ມື້ນີ້ຈະມາສຸ່ມກິດຈະກຳທີ່ມາໃໝ່ ເຕີມມາ 2000 ກວ່າເພັດ ເຕີມເອົາໂຕເຕີມຄັ້ງແລກນີ້ ເຕີມເອົາຄັ້ງແລກເບິດເລີຍ ເບິດໄປປະມານ 4-5 ແສນນີ້ແຫຼະ ເບິດບໍ່ຫຼາຍ 4-5 ແສນ ແລ້ວກະເຕີມເອົາກິດຈະກຳໂຕອັນຊຸບເປີຄຸ້ມນີ້ນຳ. ຊິລອງພາກຄລິບແບບສົດໆ ລອງບໍ່ຕັດຕໍ່ອີ່ຫຍັງລອງເບິ່ງເນາະ ເພາະວ່າບໍ່ເຄີຍເຮັດຈັກເທື່ອວິທີນີ້ ເພາະວ່າເຮົາຕັດຕໍ່ອີ່ຫຍັງຫັ້ນ ລະມີຄົນວ່າມັນໄວໂພດ ຟັງບໍ່ທັນວ່າຊັ້ນ. ນີ້ກິດຈະກຳໂຕນີ້ ທີ່ເຮົາຈະມາສຸ່ມຫຼິ້ນ ໂຕນີ້ມັນຈະມີລາງວັນແສງດາວປະຈຳປີ ໂຕນີ້ຍັງຂາດໜ້ອຍໜຶ່ງ ມາຖ້າເບິ່ງວ່າ 2000 ເພັດນີ້ມັນຊິໄດ້ອີ່ຫຍັງບໍ່. ໂຕນີ້ ດຽວມາຊື້ໂຕນີ້ກ່ອນຊະ ໂຕ 100 ເພັດ ໂຕແສງດາວປະຈຳເດືອນນີ້ 100 ເພັດ ງາມຢູ່ເນາະ ສະກິນ 100 ເພັດກະໄດ້ 40 ແຕ້ມ ກົດຂ້າມຊະ ເສຍເວລາ ເພາະວ່າເຮົາພາກສົດ ບໍ່ຢາກໃຫ້ເວລາມັນດົນໂພດຫັ້ນນະ. ລອງສຸ່ມຄັ້ງແລກ 13 ເພັດ ຈັກບາດເບິ່ງກ່ອນ ໄດ້ 6 ແຕ້ມ ບາດນີ້ຮອບລະ 200 ເລີຍ ໄດ້ 22 ແຕ້ມ ຮູ້ສຶກວ່າແຕ້ມອອກໜ້ອຍ ຫາກະໄດ້ 40 ແຕ້ມ ແຕ້ມອອກໜ້ອຍພິລຶກ ບໍ່ຮູ້ວ່າຈັກອັນຈຶ່ງຊິໄດ້ 6 ແຕ້ມ ໂຕນີ້ຖືວ່າໄດ້ຫຼາຍຢູ່ ເພັດໃກ້ຊິເບິດແລ້ວ ຍັງບໍ່ໄດ້ຮອດເຄິ່ງປານນີ້ເນາະ. ມາຖ້າເບິ່ງນຳກັນວ່າຊິໃຊ້ຈັກເພັດມັນຈຶ່ງຊິໄດ້. ໂຕນີ້ບໍ່ໄດ້ພາກບໍ່ໄດ້ຫຍັງເລີຍ ເຮັດແບບສົດໆເລີຍ. ຫາກະໄດ້ 255 ແຕ້ມ 255 280 ຕອນນີ້ເພັດກ້ຽງມັບ ເພັດກ້ຽງ ຕອນນີ້ 2000 ເພັດເຮົາເຕີມມາ ຖືວ່າບໍ່ໄດ້ອີ່ຫຍັງເລີຍເນາະ ສະກິນໃໝ່ກະບໍ່ໄດ້ ໄດ້ແຕ່ 100 ເພັດ ໂຕເຮົາຊື້ໂຕແລກຫັ້ນຊື່ໆ 738 ສະກິນ ຍັງບໍ່ໄດ້ສະກິນໃໝ່ເທື່ອ. ໂອ້ ເຮົາລືມມາຊື້ໂຕອັນ 100 ເພັດໂຕນີ້ນຳ ຂາດອີກ 2 ເພັດ. ດຽວໄປເຕີມຊະອີກຈັກ 2 ເພັດມາເອົາໂຕນີ້ກ່ອນ. ສ່ວນໂຕນີ້ນີ້ ຖ້າເບິ່ງກ່ອນວ່າມັນຊິມີກິດຈະກຳເຕີມເພັດມາອີກບໍ່ ເພາະວ່າ Hunter X Hunter ມັນຊິມາ